ນີ້ຫົວໃຈສຳຄັນເດີ ທີ່ຢາກຈະບອກ ເວລາເຮົາຈະໄປຖ່າຍ ເພາະຈັກໜ່ອຍເຮົາຊິໄດ້ໄປຖ່າຍຈິງເດ້. ຂໍ້ຫ້າມທີ່ບໍ່ຄວນເຮັດເວລາເຮັດຄລິບເລົ່າເລື່ອງເນາະ. ເປັນຫຍັງຈຶ່ງບອກວ່າຂໍ້ຫ້າມທີ່ບໍ່ຄວນເຮັດເວລາເຮັດຄລິບເລົ່າເລື່ອງ? ເພາະວ່າຫຼາຍໆຄົນພາດຂໍ້ນີ້. ເຮັດຄລິບເລົ່າເລື່ອງຄືກັນຢູ່ ແຕ່ມັນຕ່າງກັນເນາະ. ຍົກຕົວຢ່າງ ເວລາເຮົາຖ່າຍຄລິບ ເຮົາຊິເລົ່າສະຕໍຣີແບບຄືຈັ່ງເປີດໃຫ້ເບິ່ງມື້ກີ້ນີ້ນະ ຖ່າຍພໍ່ຕູ້ຈັ່ງຊີ້ນະ ເຮົາຖ່າຍຍາວເລີຍຈັ່ງຊີ້ນະ. ໂອ້ ຄັນບັນທຶກຍາວເລີຍນີ້ ບອກເລີຍວ່າຄລິບເຮົາລະແບບ ມັນຈະບໍ່ແມ່ນຄລິບສັ້ນແລ້ວ ມັນຈະເປັນຄລິບແບບຊັອດວິດີໂອແລ້ວ ມັນຈະເປັນລອງເລີຍເນາະ. ເຮົາຕ້ອງຖ່າຍຢ່າງລະໜ້ອຍລະໜ້ອຍເນາະ. ເນຍ ດຽວຈະບອກວິທີວ່າເຮັດຈັ່ງໃດ. ຄືດ່ານທຳອິດຄືບໍ່ໃຫ້ຖ່າຍຍາວເລີຍ. ບາງຄົນເນາະ ເວລາກົດຖ່າຍກົດວິດີໂອແລ້ວແບບຕັ້ງໃຈຖ່າຍປຶບ ແລ້ວກະຊິຖ່າຍແຜ່ນຕານີ້ກະຖ່າຍຍາວເລີຍຊີ້ນະ. ລາວເຮັດຫຍັງຢູ່ກະຖ່າຍຈັບກ້ອງຍາວໄປເລີຍ. ອັນນີ້ຄືຂໍ້ຫ້າມ ບໍ່ຢາກໃຫ້ເຮັດແບບນີ້ເນາະ. ແຕ່ມັນມີວິທີອີກທີ່ຈະເຮັດໃຫ້ມັນອອກມາດີ ກະຄືຂໍ້ຕໍ່ໄປ ດຽວເຮົາຊິໄດ້ຮູ້ ມັນຈະມີອີກສະໄລໜຶ່ງ. ແຕ່ໃຫ້ເບິ່ງຕົວທີສອງກ່ອນ. ບໍ່ຄວນລິວສຽງເວົ້າໃຫ້ໄວ. ບໍ່ຄວນລິວສຽງເວົ້າໃຫ້ໄວ ເພາະຈະເຮັດໃຫ້ຄົນຟັງຫັ້ນນະ ຟັງແບບບໍ່ຈົບ ແລ້ວກະໜ້າເບື່ອ. ເປັນຫຍັງຄືວ່າແນວນີ້? ສັງເກດເວລາເຮົາຖ່າຍຄລິບຍາວໆມາ ບາງຄົນບອກວ່າ ໂອ້ຍ ຊິຖ່າຍທຳແລັບເນາະ. ຄັນຖ່າຍທຳແລັບນີ້ ໂອເຄ ເຮົາຕ້ອງເອົາສຽງອອກ. ແຕ່ວ່າເວລາເຮົາລິວສຽງເວົ້າເຮົາກັບວິດີໂອຫັ້ນນະ ພ້ອມກັນຫັ້ນນະ ມັນຈະກາຍເປັນສຽງທີ່ຟັງບໍ່ເຂົ້າໃຈ.